ມື້ນີ້ຂາດແຄນນ້ຳກິນຫຼາຍຊ່ວງສົງການເນາະ ຊິຫັນເຂົ້າສູ່ສົງການແລ້ວ ໃຜໆກໍມາລໍເຮົາຢູ່ໂຮງງານເລີຍເນາະ ເຮົາກໍບຸກເຖິງໂຮງງານເລີຍ ເພາະວ່ານ້ຳກິນບໍ່ມີເນາະ ເຂົາບໍ່ໄປສົ່ງບໍລິສັດ ໂຕທີ່ຮັບສົ່ງນັ້ນ ສະນັ້ນຈຶ່ງໄດ້ຕັດສິນໃຈເອົາກະບະຄໍຍາວມາຮັບເອົານ້ຳກິນຢູ່ເມືອງພະລານໄຊພີ່ນ້ອງ ໄລຍະທາງປະມານຫວ່າງ 20 ກິໂລແມັດເນາະ ຫຼືວ່າ 10 ກິໂລແມັດນີ້ແຫຼະ. ພະນັກງານເພິ່ນກຳລັງກະກຽມໃຫ້ ແລ້ວເຮົາກໍຈະແກ່ເມືອເນາະ ຖ້າບໍ່ເຮັດແບບນີ້ບໍ່ໄດ້ກິນນ້ຳແນ່ ເຮົາບໍ່ຄືໃຜເນາະ ເຮົາມີກະບະຄໍຍາວ ສ່ວນເຂົາມີດີວາໂລ ວີໂກ້ ເຮົາແບບພື້ນໆເຮົາເນາະ ລາກເລີຍ ທີ່ໃສ່ແບບວີໂກ້ເອີ້ນອ້າຍໂລດນະ ບັນທຸກແບບນີ້ເອີ້ນວ່າວີໂກ້ ດີວາໂລ ຕ້ອງເອີ້ນອ້າຍ. ນ້ຳກ້ອນແຮງລໍຄິວເປັນສາຍຍາວເລີຍ ນ້ຳກ້ອນ. ນີ້ແມ່ນໂຮງງານນ້ຳດື່ມບໍລິສຸດເນາະ ປະຈຳຢູ່ເມືອງພະລານໄຊນີ້ເນາະ.